ສະບາຍດີທຸກຄົນ, ມື້ນີ້ເກັບສະຫຼັດມາແຕ່ສວນເນາະ, ງາມໆເນາະທຸກຄົນ. ເບິ່ງແມ່ເນາະ, ແມ່ປຸ້ຍກໍເລີຍວ່າຈະເຮັດຍຳສະຫຼັດກິນເນາະ, ເຮັດເມນູງ່າຍໆເນາະ, ກິນຕອນແລງ. ແມ່ປຸ້ຍລ້າງແລ້ວໆເນາະ, ແມ່ປຸ້ຍກໍຊິມາກຽມຍຳເດີທຸກຄົນເດີ. ມີໝາກເລັ່ນ ມີໝາກແຕງເນາະ, ແມ່ປຸ້ຍກໍຊອຍແລ້ວໆ ຈະເອົາລົງໃສ່ເນາະ. ອັນນີ້ເປັນນ້ຳຄຣີມສະຫຼັດທີ່ແມ່ປຸ້ຍເຮັດຮຽບຮ້ອຍແລ້ວເນາະທຸກຄົນ. ແມ່ປຸ້ຍຈະຂົ້ວຊີ້ນເນາະທຸກຄົນ ແລ້ວກໍເອົາໄຂ່ລົງໄປໜ້ອຍໜຶ່ງເນາະ, ໄປຕີໃຫ້ໄຂ່ແຕກໆ ແລ້ວກໍແມ່ປຸ້ຍຈະໃສ່ຄຣີມສະຫຼັດລົງໄປເນາະທຸກຄົນ. ແມ່ປຸ້ຍຈະໃສ່ໝາກນາວລົງໄປໜ້ອຍໜຶ່ງນະທຸກຄົນ, ແລ້ວແມ່ປຸ້ຍກໍຈະມາຖອກລົງສະຫຼັດແບບນີ້ເນາະ. ແມ່ປຸ້ຍຈະຊາວໄປຊາວມາທຸກຄົນ ໃຫ້ມັນທົ່ວເນາະ. ທຸກຄົນ ແມ່ປຸ້ຍມັກແບບສະຫຼັດລາວໆແບບນີ້ນະທຸກຄົນ. ຄົນໄປຄົນມາໃຫ້ມັນທົ່ວແລ້ວໆເນາະ, ແມ່ປຸ້ຍກະຈະເອົາໄຂ່ເນາະທຸກຄົນ, ໄຂ່ຕົ້ມທີ່ແມ່ປຸ້ຍປາດຮຽບຮ້ອຍແລ້ວຫັ້ນນະເນາະ ລົງໃສ່ເນາະທຸກຄົນ. ແລ້ວແມ່ປຸ້ຍກະໃສ່ອັນໝາກຖົ່ວດິນລົງໄປເນາະທຸກຄົນ. ເປັນໝາກຖົ່ວດິນທີ່ແບບວ່າ ອັນແມ່ປຸ້ຍໄປເລື່ອນເຟສເຂົາເຈົ້າເຮັດຫັ້ນນະ, ເຂົາເຈົ້າເອົາໝາກຖົ່ວດິນທີ່ວ່າເປັນຖົ່ວລິສົງຂອງຄົນໄທເຂົາເຈົ້າເອີ້ນນະເນາະ, ເປັນຊອງຫັ້ນນະ ມາຂົ້ວແລ້ວມາໃສ່. ກໍຮູ້ສຶກວ່າມັນເຂົ້າກັນດີນະທຸກຄົນ, ມັນມັນແລ້ວມັນກໍຫອມໆເນາະ. ເປັນຄັ້ງແລກຄືກັນ ເຫັນເຂົາເຈົ້າເອົາໃສ່ ເຂົາເຈົ້າວ່າມັນແຊບ, ແມ່ປຸ້ຍກໍລອງເບິ່ງເນາະ, ມາຊີມເບິ່ງແລ້ວກໍຮູ້ສຶກວ່າແຊບ ຄືເຂົາເຈົ້າວ່າ ແຊບກວ່າຖົ່ວດິນທຳມະດາບ້ານເຮົານະທຸກຄົນເນາະ. ແມ່ປຸ້ຍຈະຄົນໄປຄົນມາອີກຮອບໜຶ່ງນະທຸກຄົນ ໃຫ້ນ້ຳມັນທົ່ວເຖິງຫັ້ນນະ, ເອົາບ່ວງຕັກບາດໜຶ່ງເນາະ. ຫຼັງຈາກນັ້ນແມ່ປຸ້ຍກໍກຽມເສີບແລ້ວທຸກຄົນ. ມື້ນີ້ແມ່ປຸ້ຍຈະກິນກັບຕຳເຂົ້າປຸ້ນນະທຸກຄົນ. ນີ້ເຫັນບໍ່ ຕຳເຂົ້າປຸ້ນແມ່ປຸ້ຍເປັນຕາແຊບບໍ່ເນາະ. ສະອອນໝາກເລັ່ນນ້ອຍໆນະທຸກຄົນ, ໝາກເຂືອເນາະ ເຂົາເຈົ້າເອີ້ນ, ມາແຕ່ສວນກໍເລີຍວ່າລວກເຂົ້າປຸ້ນແຫ້ງມາຕຳກິນ. ອັນນີ້ກໍເປັນເຂົ້າທີ່ຫຸງໄວ້ຕອນທ່ຽງມັນເຫຼືອ, ແມ່ປຸ້ຍກໍມາຜັດກະທຽມກິນແບບງ່າຍໆນະທຸກຄົນ ມື້ນີ້ນະ.